ກາບສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ, ມື້ນີ້ກໍມາພົບກັບບ່າວແອ ຄົນບ້ານນອກ Channel ຄືເກົ່າ. ມື້ນີ້ບ່າວແອຊິໄດ້ເນາະ ມາໄຖນາພີ່ນ້ອງ ມາໄຖຕະກ້າ ເພາະວ່າຊິເລີ່ມຕົກກ້າແລ້ວພີ່ນ້ອງ, ເພາະວ່ານີ້ມັນກໍເຖິງລະດູການຕົກກ້າແລ້ວພີ່ນ້ອງ. ກ່ອນອື່ນໝົດບ່າວແອກໍຊິໄດ້ມ້າງ ແລະກໍປະກອບຕີນເຫຼັກພີ່ນ້ອງ, ມ້າງລົດ ແລ້ວກໍປະກອບໃສ່ພີ່ນ້ອງ. ນີ້ ລົດຄັນນີ້ພີ່ນ້ອງ ແລ້ວກໍຊິໄດ້ເອົາຕີນມາປະກອບໃສ່ ແລ້ວເອົາໄຖປະກອບໃສ່ ແລ້ວກໍບ່າວແອຈຶ່ງຊິໄດ້ເດີນທາງໄປໄຖຕະກ້າພີ່ນ້ອງ. ໄປໆ ພີ່ນ້ອງ ເຮົາໄປເບິ່ງນຳກັນພີ່ນ້ອງ. ກ່ອນ ບ່າວແອຊິມ້າງລົດກ່ອນພີ່ນ້ອງ. ຈະເອົາອັນນັ້ນເດີ ເອົາຕັງເຂົ້າໄປໃນ ຂ້ອຍຊິນອນ. ເຮັດຊ້າໂພດ ບໍ່ຈັກແນວມັນໜັກ. ຫຼັງຈາກທີ່ວ່າໄດ້ຍໍລົດ ແລະ ຄ້ຳລົດແລ້ວເນາະພີ່ນ້ອງ ກໍເລີຍເລີ່ມຕົ້ນມ້າງພີ່ນ້ອງ ຫັນນັອດອອກ ເພາະວ່າຊິໄດ້ປ່ຽນຕີນ ເອົາຕີນຢາງອອກ ແລ້ວກໍເອົາຕີນເຫຼັກໃສ່ພີ່ນ້ອງ. ກໍມີລູກມາຊ່ວຍພີ່ນ້ອງ ຫາລູກມາຊ່ວຍຈັບກະແຈ ເພື່ອສະດວກໃນການຫັນພີ່ນ້ອງ. ຫຼັງຈາກຕີນຢາງອອກແລ້ວກໍເອົາຕີນເຫຼັກໃສ່ພີ່ນ້ອງ ແລ້ວກໍພາກັນຫັນນັອດໃສ່ໃຫ້ມັນຄົບແຕ່ລະຕໍ່ພີ່ນ້ອງ ແລ້ວກໍຫັນແໜ້ນໆ ພີ່ນ້ອງເອີຍ ຫັນຫຼົບໄປຫຼົບມາຈົນວ່າມັນສຳເລັດພຸ້ນແຫຼະພີ່ນ້ອງ. ຫຼັງຈາກທີ່ວ່າຫັນເບື້ອງຊ້າຍແລ້ວກໍມາຫັນເບື້ອງຂວາ ຫັນເບື້ອງຂວາແລ້ວກໍມາຫັນທາງເທິງ ຫັນທາງລຸ່ມພີ່ນ້ອງ ຫັນສີ່ນັອດພີ່ນ້ອງ ເພາະວ່ານັອດຈັບຕີນມັນມີສີ່ນັອດພີ່ນ້ອງ ຫັນອອກໃຫ້ຄົບພີ່ນ້ອງ ເບິດເຈັດຊິ້ນ. ຫຼັງຈາກເບື້ອງໜຶ່ງສຳເລັດແລ້ວພີ່ນ້ອງ ກໍມາຕໍ່ອີກເບື້ອງໜຶ່ງພີ່ນ້ອງ ກໍຫັນຄືເກົ່າຫັ້ນແຫຼະພີ່ນ້ອງ ຫັນເບື້ອງເທິງເບື້ອງລຸ່ມ ແລ້ວກໍຫັນອອກທາງຊ້າຍທາງຂວາພີ່ນ້ອງ ແລ້ວກໍປະກອບຕີນມາໃສ່ຕີນເຫຼັກພີ່ນ້ອງ ເຮັດແບບເກົ່າພີ່ນ້ອງເອີຍ ເອົາຈິງເອົາຈັງພີ່ນ້ອງ ເພາະວ່າອາກາດກໍຖືວ່າແດດຮ້ອນພີ່ນ້ອງ ແລ້ວກໍຮູ້ສຶກອິດເມື່ອຍແດ່ພີ່ນ້ອງເອີຍ ແຕ່ກໍພະຍາຍາມຫັນຈົນມັນສຳເລັດພີ່ນ້ອງ. ຄັນວ່າສຳເລັດແລ້ວ ບ່າວແອກໍໄດ້ຍໍໄຖມາໃສ່ພີ່ນ້ອງ ເອົາໄຖມາໃສ່ ເພາະວ່າຊິໄດ້ໄຖຕໍ່ພີ່ນ້ອງ. ບ່າວແອຂຶ້ນ ແຕ່ວ່າມັນບໍ່ລົງພີ່ນ້ອງ ເພາະວ່າຫົວມັນໜັກກວ່າ ກໍເລີຍໃຫ້ລູກນີ້ຍໍຫົວຂຶ້ນ ແລ້ວຈຶ່ງຈ່ອງລົງມາພີ່ນ້ອງ ຈຶ່ງວ່າໄດ້ພີ່ນ້ອງ. ຫົວລົດນີ້ກໍໜັກກວ່າບ່າວແອພີ່ນ້ອງເອີຍ ບ່າວແອກໍບໍ່ໜັກປານໃດພີ່ນ້ອງ ແຕ່ຫົວລົດນີ້ໜັກແຮງພີ່ນ້ອງ. ບ່າວແອຜູ້ດຽວກໍເລີຍເອົາລົງບໍ່ໄດ້ພີ່ນ້ອງ. ມາຮອດນີ້ກໍຖືວ່າສຳເລັດເນາະພີ່ນ້ອງເນາະ ແລ້ວກໍໃຫ້ພີ່ນ້ອງຮັບຊົມຕອນຕໍ່ໄປເດີພີ່ນ້ອງເດີ. ຫຼັງຈາກທີ່ວ່າປະກອບໄຖແລ້ວພີ່ນ້ອງ ປະກອບຕີນເຫຼັກແລ້ວ ບ່າວແອກໍໄດ້ມາພັກຜ່ອນ ເພາະວ່າຮູ້ສຶກເມື່ອຍພີ່ນ້ອງ ເອົາແທ້ເອົາວ່າ. ຫຼັງຈາກນັ້ນກໍຊິໄດ້ລົງໄປໄຖພີ່ນ້ອງ ໄຖແລ້ວກໍຊິຄາດ ຄາດແລ້ວກໍຊິຕົກກ້າພີ່ນ້ອງ. ຕິດຕາມເບິ່ງເດີພີ່ນ້ອງເດີ ແລ້ວກໍໃຫ້ກຳລັງໃຈບ່າວແອແດ່ເດີ ເພື່ອໃຫ້ບ່າວແອໄດ້ມີກຳລັງໃຈເຮັດຄລິບຕໍ່ໆໄປພີ່ນ້ອງເອີຍ. ເມື່ອຍຫຼາຍພີ່ນ້ອງ ຮ້ອນ. ກໍໃຫ້ລູກສາວມາຊ່ວຍພີ່ນ້ອງ ມາພັກຜ່ອນຢູ່ຕູບພີ່ນ້ອງ ຖຽງນາທີ່ວ່າ ໂຕວ່າບ່າວແອຣີວິວໃຫ້ເບິ່ງ. ຫຼັງຈາກທີ່ວ່າບ່າວແອພັກຜ່ອນແລ້ວ ກໍຊິໄດ້ເລີ່ມອອກທຳງານແລ້ວເນາະພີ່ນ້ອງ ຊິເລີ່ມອອກໄປໄຖຕະກ້າ ແລ້ວກໍຊິຫວ່ານກ້າພີ່ນ້ອງ. ຕໍ່ໄປເຮົາໄປເບິ່ງນຳກັນພີ່ນ້ອງ. ຫຼັງຈາກທີ່ວ່າພັກຜ່ອນເຊົາເມື່ອຍແລ້ວ ກໍເລີ່ມສະຕາດລົດພີ່ນ້ອງເອີຍ ເລີ່ມອອກມາໄຖນາຫວ່ານກ້າພີ່ນ້ອງ. ມາ ຮອດຕອນນີ້ກໍຖືວ່າສະພາບອາກາດກໍເຢັນແດ່ເນາະພີ່ນ້ອງເນາະ, ຝົນກໍຕົກລົງມານຳພີ່ນ້ອງ, ຝົນຝອຍພີ່ນ້ອງ, ເມກໝອກກໍສີຄຶ້ມໆຟ້າຄຶ້ມຝົນພີ່ນ້ອງ, ສີດຳພີ່ນ້ອງ, ມາແລ້ວພີ່ນ້ອງເອີຍ. ຫຼັງຈາກແດດອອກແລ້ວກໍຝົນຕົກ, ຝົນຕົກແລ້ວກໍແດດອອກ, ແດດອອກແລ້ວກໍຝົນຕົກ, ສະຫຼັບກັນໄປຈັ່ງຊັ້ນລະພີ່ນ້ອງ. ກໍຮູ້ສຶກວ່າເຢັນດີເນາະພີ່ນ້ອງເນາະ, ຝົນຕົກກໍດີ ທີ່ວ່າໃຫ້ຕົ້ນໂຕຂອງປຽກຊຸ່ມ ແລ້ວກໍມີຄວາມຊຸ່ມຊື່ນຊຸ່ມເຢັນພີ່ນ້ອງ. ພໍມາຮອດທົ່ງນາກໍເລີ່ມປະຕິບັດການພີ່ນ້ອງເອີຍ, ເລີ່ມໄຖນາພີ່ນ້ອງ ເພື່ອວ່າຊິໄດ້ຕົກກ້າພີ່ນ້ອງ. ຄ່ອຍໄຖໄປຈັ່ງຊັ້ນພີ່ນ້ອງເອີຍ, ເພາະວ່າບ່າວແອກໍບໍ່ເລັ່ງພີ່ນ້ອງ, ເພາະວ່າຄັນວ່າເລັ່ງໄວກໍ ຫຼືວ່າຢຽບໄວກໍເມື່ອຍພີ່ນ້ອງ, ກໍເລີຍຄ່ອຍໄປກ່ອນພີ່ນ້ອງ. ບາດຮອດຈຸດໃດຈຸດໜຶ່ງມັນກໍຈຶ່ງຊິເພີ່ມຄວາມໄວຂຶ້ນພີ່ນ້ອງເອີຍ, ແຕ່ຕອນນີ້ກໍຄ່ອຍໄປກ່ອນພີ່ນ້ອງ, ເພາະວ່ານາມັນກໍບໍ່ຍາກປານໃດພີ່ນ້ອງ, ເຮົາໄດ້ຄ່ອຍໄປພີ່ນ້ອງ. ມາເບິ່ງສະພາບລວມກໍຖືວ່າງົດງາມຫຼາຍເນາະພີ່ນ້ອງ, ພາບທຳມະຊາດຂອງທົ່ງໄຮ່ທົ່ງນາ, ທົ່ງໄຮ່ທົ່ງນາ ແລ້ວກໍພາບທຳມະຊາດຂອງບ້ານບ່າວແອ ອຸດົມສົມບູນພີ່ນ້ອງເອີຍ. ຝົນຟ້າອາກາດກໍຖືວ່າຕົກຖືກຕ້ອງຕາມລະດູການເນາະພີ່ນ້ອງເນາະ. ໝາບັກມຸກກໍແລ່ນເລີຍຢູ່ພີ່ນ້ອງເອີຍ. ສາຍຝົນໂປຍປາຍພີ່ນ້ອງ ຕົກລົງມາເຮັດໃຫ້ຄວາມຊຸ່ມເຢັນເພີ່ມຂຶ້ນໄປອີກພີ່ນ້ອງ. ຫຼັງຈາກທີ່ວ່າຮ້ອນອົບເອົ້າແລ້ວກໍຊຸ່ມເຢັນດີພີ່ນ້ອງ. ມາຮອດນີ້ກໍເລີຍໄດ້ຢຸດເນາະພີ່ນ້ອງ ເພາະວ່າພໍ້ຫີນ ກໍໄດ້ເອົາຫີນອອກກ່ອນ ເພາະວ່າໄຮ່ນາກໍມັນມີຫີນພີ່ນ້ອງ ມັນກໍວ່າສົມບູນແດ່ກໍບໍ່ສົມບູນພີ່ນ້ອງ. ມາຮອດນີ້ກໍຖືວ່າບໍ່ທັນສຳເລັດ ແຕ່ກໍວ່າຊິສຳເລັດແລ້ວເນາະພີ່ນ້ອງ. ກ່ອນອື່ນໝົດກໍກັບໄປທາງໜ້າກ້ອງຄືເກົ່າເນາະພີ່ນ້ອງເນາະ. ຫຼັງຈາກໄຖແລ້ວ ແລ້ວກໍຊິເລີ່ມຄາດເນາະພີ່ນ້ອງເນາະ, ຊິເອົາຄາດໃສ່ລົດ ແລ້ວກໍຊິຄາດພີ່ນ້ອງ. ມາເບິ່ງນຳກັນພີ່ນ້ອງ. ຕອນນີ້ກໍຖືວ່າກັບມາຫຼັງໄມຄືເກົ່າເນາະພີ່ນ້ອງເນາະ, ເພາະວ່າໜ້າໄມກໍສຳເລັດແລ້ວເນາະພີ່ນ້ອງ. ຕອນນີ້ກໍເລີ່ມເອົາຄາດໃສ່ເນາະພີ່ນ້ອງເນາະ, ເລີ່ມປະກອບຄາດໃສ່ ເພາະວ່າຊິໄດ້ເລີ່ມຄາດໄຮ່ນາທີ່ວ່າຊິຫວ່ານກ້າພີ່ນ້ອງ, ຫວ່ານແນວພັນພີ່ນ້ອງ. ປະກອບຄົນດຽວອີກແລ້ວພີ່ນ້ອງເອີຍ, ປະກອບຄົນດຽວ ເຮັດຄົນດຽວພີ່ນ້ອງ. ກະຖືວ່າສຳເລັດເນາະພີ່ນ້ອງເນາະ, ກະຊິເລີ່ມສະຕາດເຄື່ອງ ແລ້ວກະຊິເລີ່ມລົງຄາດພີ່ນ້ອງ. ຝາກພີ່ນ້ອງຕິດຕາມຊົມແດ່ເດີພີ່ນ້ອງເດີ. ຫຼັງຈາກທີ່ວ່າເຄື່ອງສະຕາດຕິດເນາະພີ່ນ້ອງ ກໍເລີ່ມລົງທຳງານຄືເກົ່າ ຄາດນາ. ຄາດໄປ ຊ້ຳໄປຈັ່ງຊັ້ນພີ່ນ້ອງ, ວຽນວົນໄປຈັ່ງຊັ້ນພີ່ນ້ອງເອີຍ. ວຽນຊ້າຍວຽນຂວາ ວຽນຂວາວຽນຊ້າຍ ທັງກາງທັງໜ້າທັງຫຼັງພີ່ນ້ອງ. ກຳລັງຄາດຢູ່ດີໆ ກະພວກລູກໆຫຼານໆເພິ່ນມາ ວ່າຊິມາຈັບປາພີ່ນ້ອງ, ແຕ່ກໍບໍ່ມີປາດອກພີ່ນ້ອງເອີຍ. ແຕ່ກໍລາວກໍພາກັນມາຈັບປາ, ໃນເມື່ອວ່າບໍ່ໄດ້ປາພີ່ນ້ອງ ກໍເລີຍຍ່າງນຳກົ້ນລົດພີ່ນ້ອງ, ຍ່າງຫຼິ້ນ ຫຼິ້ນລົດ. ຫຼັງຈາກຫຼິ້ນລົດແລ້ວ ກໍເລີຍພາກັນຫຼິ້ນຕົມ, ພາກັນຫຍອກກັນຫຼິ້ນຕົມ ແລ່ນເລາະຫຼິ້ນພີ່ນ້ອງ, ໄລ່ກັນພີ່ນ້ອງ ຫຼິ້ນຂີ້ຕົມໄປນຳ. ຄິດຮອດ ຄາວທີ່ວ່າບ່າວແອຍັງນ້ອຍກໍຄືກັນພີ່ນ້ອງ ໄດ້ໄລ່ແປງນ້ຳເຄື່ອງລົດນຳພໍ່ພີ່ນ້ອງ ກໍແບບລຸ້ນລາວຄາວດຽວກັບລູກກັບຫຼານບ່າວແອນີ້ແຫຼະພີ່ນ້ອງເອີຍ. ທີ່ເຫັນຫັ້ນກໍຖືວ່າມີລູກແລ້ວກໍມີຫຼານບ່າວແອພີ່ນ້ອງ ໄລ່ກັນເປັນຕາສະອອນພີ່ນ້ອງເອີຍ ໃນຄາວໄວເດັກພີ່ນ້ອງ ໃນຄາວຍັງນ້ອຍພີ່ນ້ອງ. ໄຖນາຫຼິ້ນຕົມພີ່ນ້ອງ ຖືວ່າມ່ວນພີ່ນ້ອງ. ໂອເຄ ກໍສົມກັບທີ່ວ່າຍັງນ້ອຍ ໃນຄາວໄວທີ່ວ່າຍັງນ້ອຍ ມີຄວາມສຸກຫຼາຍ ຊີວິດບ້ານນອກ. ບ່າວແອກໍຂ້າມໄປແລ້ວພີ່ນ້ອງເອີຍ ຂ້າມໄປທາງລູກຫຼານບ່າວແອກໍຫຼິ້ນໝາກໄລ່ພີ່ນ້ອງ ໄລ່ກັນພີ່ນ້ອງ ໄລ່ກັນແລ້ວເອົາຕົ້ມດຶກໃສ່ກັນພີ່ນ້ອງ ຕາມພາສາເດັກນ້ອຍພີ່ນ້ອງ. ໂດດຫັ້ນໂດດນີ້ ຄັນເຄື່ອງບໍ່ເປື້ອນ ໂຕບໍ່ປຽກ ກໍຄືຊິບໍ່ມ່ວນພີ່ນ້ອງ. ມາຮອດນີ້ກໍກັບໄປທາງໜ້າກ້ອງຄືເກົ່າເນາະພີ່ນ້ອງເນາະ. ຫຼັງຈາກທີ່ວ່າໄຖຄົ້ນແລ້ວກໍຄາດແລ້ວພີ່ນ້ອງ ກໍເລີ່ມຕົກກ້າພີ່ນ້ອງເອີຍ ເຫັນບໍ່? ເລີ່ມຕົກກ້າແລ້ວພີ່ນ້ອງ ມາ ມາພີ່ນ້ອງ ມາຕົກກ້ານຳກັນພີ່ນ້ອງ. ຫຼັງຈາກທີ່ວ່າຄາດແລ້ວ ແລ້ວກໍເລີ່ມຕົກກ້າເນາະພີ່ນ້ອງເນາະ ແຕ່ວ່າບ່າວແອນີ້ກໍບໍ່ທັນໄດ້ຕົກພີ່ນ້ອງ ຍັງສວນຮ່ອງລະບາຍນ້ຳຢູ່ ເພື່ອວ່າໃຫ້ນ້ຳໄຫຼສະດວກເນາະພີ່ນ້ອງເນາະ. ມາເດີພີ່ນ້ອງ ມາຫວ່ານກ້ານຳກັນເດີພີ່ນ້ອງ. ມື້ນີ້ກໍຖືວ່າເປັນມື້ສັນວັນດີພີ່ນ້ອງ ເລີ່ມຕົກກ້າໜ້າໃໝ່ພີ່ນ້ອງ ໜ້າຝົນ ເຂົ້ານາປີພີ່ນ້ອງ. ທາງບ່າວແອກໍໄດ້ຊ່ວຍແຟນຫວ່ານກ້າພີ່ນ້ອງ ສອງຄົນ ບ່າວແອກັບແຟນພີ່ນ້ອງ ເອົາຈິງເອົາຈັງ ລຸກລົນເອົາແທ້ເອົາວ່າພີ່ນ້ອງ. ໝົດໜ້າເບື້ອງນັ້ນກໍໄປເບື້ອງນີ້ ໝົດເບື້ອງນີ້ກໍໄປເບື້ອງພຸ້ນພີ່ນ້ອງເອີຍ. ເພາະວ່າໄຮ່ຕະກ້າກໍຖືວ່າໃຫຍ່ ໄດ້ໂຍນເອົາແທ້ເອົາວ່າ ເພື່ອວ່າຊິຮອດກາງພີ່ນ້ອງ. ກໍຖືວ່າຕົກກ້າເຂົ້ານາປີປີນີ້ເນາະພີ່ນ້ອງເນາະ ກໍຖືວ່າໂອເຄພີ່ນ້ອງ ໃກ້ຊິສຳເລັດແລ້ວພີ່ນ້ອງ ກໍຖືວ່າສຳເລັດພີ່ນ້ອງເອີຍ. ບ່າວແອກໍຊິໄດ້ໄປໄຖນາຕໍ່ພີ່ນ້ອງເອີຍ. ກໍຖືວ່າສຳເລັດເນາະພີ່ນ້ອງເນາະ ຫວ່ານກ້າຕົກກ້າແລ້ວພີ່ນ້ອງ. ຫຼັງຈາກໄຖຂຸດຄາດແລ້ວກໍເລີ່ມຕົກກ້າພີ່ນ້ອງ ກໍຖືວ່າສຳເລັດພີ່ນ້ອງ. ກໍຖືວ່າສຳເລັດເນາະພີ່ນ້ອງເນາະ ຫຼັງຈາກທີ່ວ່າໄຖ ໄຖແລ້ວກໍຄາດ ຄາດແລ້ວກໍເລີ່ມຫວ່ານກ້າ ຫຼືວ່າຕົກກ້າພີ່ນ້ອງ ເຂົ້ານາປີພີ່ນ້ອງ. ເພາະວ່າຍາມນີ້ມັນກໍຮອດລະດູການທຳໄຮ່ໄຖນາແລ້ວເນາະພີ່ນ້ອງເນາະ ກໍເລີຍມື້ນີ້ກໍຖືວ່າເປັນໂອກາດດີ ກໍໄດ້ມາຕົກກ້າຫວ່ານກ້າພີ່ນ້ອງ ເຫັນບໍ່ພີ່ນ້ອງ ກໍຖືວ່າສຳເລັດ. ບ່າວແອກໍຕົກກ້າຢູ່ສາມສອບພີ່ນ້ອງ ສາມສອບມາຕົກກ້າ ກໍຄືຊິພໍຢູ່ດອກເນາະ ຄັນບໍ່ພໍກໍຍັງໜ້ອຍໜຶ່ງເນາະພີ່ນ້ອງ ເພາະວ່າບ່າວແອກໍບໍ່ໄດ້ຈົ່ງແນວພັນໄວ້ພີ່ນ້ອງ ຈົ່ງໄວ້ແຕ່ສາມສອບ ກໍເລີຍຕົກສາມສອບໄປກ່ອນພີ່ນ້ອງ ຄັນບໍ່ພໍກໍຊິຫາຂໍໝູ່ແຫຼະພີ່ນ້ອງເອີຍ. ມາຮອດນີ້ກໍບ່າວແອກໍຊິໄດ້ຈົບຄລິບພຽງເທົ່ານີ້ເນາະພີ່ນ້ອງເນາະ. ກ່ອນອື່ນໝົດກໍຂໍຂອບອົກຂອບໃຈພີ່ນ້ອງ FC ທີ່ວ່າຕິດຕາມ ແລະ ໃຫ້ກຳລັງໃຈບ່າວແອມາຕະຫຼອດ ແລ້ວກໍພີ່ນ້ອງ FC ແຕ່ລະຄົນຢ່າລືມກົດໄລ ກົດແຊ ກົດ Subscribe ໃຫ້ບ່າວແອແດ່ເດີ ເພື່ອວ່າໃຫ້ບ່າວແອໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ ເພື່ອວ່າມີກຳລັງໃຈເຮັດຄລິບຕໍ່ໆໄປພີ່ນ້ອງ. ຂໍຂອບໃຈເນາະພີ່ນ້ອງເນາະ ຂອບຄຸນຄັບ.